ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາສອນວິທີການແຕ່ງຮູບຕິດບັດເນາະ. ເຊິ່ງວິທີການຕັດຕໍ່ພາບ ຫຼືວ່າວິທີແຕ່ງຮູບຕິດບັດເປັນຈັ່ງໃດ ເຮົາສາມາດມາຕິດຕາມກັນເບິ່ງໄດ້ເລີຍເນາະ. ທຳອິດໃນ ມາເຂົ້າເປີດໂປຣແກຣມ ຫຼືວ່າມາເຂົ້າຮູບພາບກ່ອນ ແລ້ວຄລິກຂວາເນາະ ມາເລືອກ ເຫັນ ໃຫ້ເລືອກ Photoshop ເລີຍ. ໂຕນີ້ຈະແມ່ນວິທີທີໜຶ່ງ ເລືອກມາປະມານນີ້ເນາະ. ໂຕນີ້ຈະແມ່ນວິທີທີໜຶ່ງ ແລ້ວວິທີສອງ ເຮົາເປີດ Photoshop ປະມານນີ້ ແລ້ວເຂົ້າມາບ່ອນ Open ນີ້ ໄຟລ໌ມັນເນາະ ແລ້ວຫຼັງຈາກນັ້ນ Open ໂຕນີ້ ແລ້ວຮູບພາບຂອງເຮົາຢູ່ໃສ ເຮົາສາມາດໄປເລືອກຮູບພາບຂອງເຮົາໄດ້. ຫຼັງຈາກນັ້ນໃຫ້ເຂົ້າມາເຄື່ອງມື Crop ໂຕນີ້ເນາະ ແລ້ວກໍມາປັບຂະໜາດໂຕນີ້ມັນ ຖ້າສົມມຸດເຮົາຊິເຮັດຮູບ 3 ຄູນ 4 ເຮົາກໍພິມ 3 ໄປເນາະ. ສົມມຸດຊິເຮັດຮູບ 4 ຄູນ 6 ກໍພິມ 4 ຄູນ 6 ໄປ. ຂ້າພະເຈົ້າຈະເຮັດໂຕ 3 ຄູນ 4 ເນາະ ໂຕນີ້ແມ່ນພິມ 4 ແລ້ວຫຼັງຈາກນັ້ນມາໂຕນີ້ໄປ ຫຍັບໄປເນາະ ປະມານນີ້ ໃຫ້ມັນພໍດີພໍງາມເນາະ ປະມານນີ້. ແລ້ວຫຼັງຈາກນັ້ນມາກົດເຄື່ອງໝາຍຕິກນີ້ເນາະ ຈະໄດ້ປະມານນີ້. ບາດນີ້ຫຼັງຈາກນັ້ນ ເຮົາກໍມາປັບແສງປັບສີຂຶ້ນຈັກໜ້ອຍໜຶ່ງເນາະ ເພາະວ່າໂຕນີ້ມັນຍັງມືດໆ. ຫຼັງຈາກນັ້ນເຂົ້າເມນູໂຕນີ້ເນາະ ແລ້ວເຂົ້າເລືອກເປັນ ເປັນປະມານນີ້ເນາະ. ຫຼັງຈາກນັ້ນໃຫ້ເຂົ້າມາບ່ອນນີ້ ໂຕນີ້ໜ້າຈະພໍດີແລ້ວເນາະ. ຫຼັງຈາກນັ້ນເຂົ້າບ່ອນ Image ນີ້ ໂຕນີ້ຈະແມ່ນການຕັ້ງຄ່າຂະໜາດຂອງຮູບເນາະ. ຫຼັງຈາກນັ້ນໃຫ້ເຂົ້າບ່ອນ Image Size ນີ້ ແລ້ວໂຕນີ້ໃຫ້ເລືອກເປັນຊັງຕີແມັດ. ເມື່ອກີ້ນີ້ຂ້າພະເຈົ້າເຮັດ 3 ຄູນ 4 ເນາະ 3 ບັກນີ້ 4 ເນາະ. ແລ້ວ Resolution ນີ້ໃຫ້ເອົາເປັນຊັງຕີແມັດ ແລ້ວໂຕນີ້ໃຫ້ໃສ່ 300 300 ໂອເຄເນາະ ນີ້. ຈະໄດ້ປະມານນີ້. ແລ້ວຫຼັງຈາກນັ້ນໃຫ້ລວມ Layer ເພາະວ່າ Layer ໂຕນີ້ສອງອັນແລ້ວເນາະ ເພາະວ່າເມື່ອກີ້ນີ້ຂ້າພະເຈົ້າໄດ້ດຶງແສງມາເປີດ. ເພາະສະນັ້ນວິທີລວມ Layer ແມ່ນໃຫ້ກົດປຸ່ມ Control ແລະປຸ່ມ Shift ແລ້ວກົດຕົວ E ເນາະ ລວມ ແລ້ວຫຼັງຈາກກົດນັ້ນມັນຈະເປັນ Layer ຕົວດຽວກັນ. ແລ້ວຫຼັງຈາກນັ້ນກໍລະນີວ່າເຮົາຢາກປິ່ນເນາະ ໃຫ້ເຮົາເຂົ້າເມນູ File ໂຕນີ້ ໃຫ້ເຂົ້າມາ New ນີ້ ແລ້ວສົມມຸດວ່າຊິເປັນຂະໜາດ 4 ຄູນ 6 ອິນນີ້ ຫຼືວ່າ 10 ຄູນ 15 ນີ້. ຍົກຕົວຢ່າງ ຂ້າພະເຈົ້າຈະປິ່ນຮູບໃສ່ທີ່ຂະໜາດ 10 ຄູນ 15 ຊັງຕີແມັດເນາະ ໃຫ້ມັນເລືອກຊັງຕີແມັດນີ້ ໃຫ້ມັນເລືອກລົງຕາມທີ່ໃຫ້ໃສ່ 15 ປະມານນີ້ 15 ໂຕທີໜຶ່ງ 10 ເນາະ ໂຕທີສອງ 15 ປະມານນີ້. ແລ້ວ Resolution ໂຕນີ້ໃຫ້ເອົາໂຕຊັງຕີແມັດນີ້ ເລືອກ 300 ນີ້ ນີ້ ເຮົາກົດໄປ ນີ້. ແລ້ວຫຼັງຈາກນັ້ນໃຫ້ມາຍົກຮູບພາບໂຕນີ້ໄປ ໄປລາກໃສ່ໂຕທີ່ເຮົາສ້າງເມື່ອກີ້ເນາະ ໄປລາກມາບ່ອນວາງກີ້ເນາະ ປະມານ ເຮົາຈະໄດ້ປະມານນີ້. ປະມານນີ້ເນາະ ແລ້ວກໍກົດ Copy Copy. ສຳລັບການ Copy ແມ່ນໃຫ້ກົດປຸ່ມ Control ກັບປຸ່ມ Alternate ແລ້ວລາກມາໃຫ້ມັນພໍດີພໍງາມ. ສຳລັບ Zoom ໃຫ້ກົດປຸ່ມ Alternate ຄ້າງໄວ້ເນາະ ແລ້ວກໍໃຫ້ເລື່ອນລູກກິ້ງມັນ ບາດນີ້ໃຫ້ມັນພໍດີພໍງາມ. ກົດຕໍ່ໄປບາດນີ້ ແລ້ວຫຼັງຈາກນັ້ນ ກໍລະນີວ່າເຮົາຢາກ Copy ທັງສາມຮູບໂຕນີ້ໄປພ້ອມກັນ ເຮົາຢາກເຮັດປະມານຫົກຮູບ ຫຼືວ່າເກົ້າຮູບເນາະ ເຮົາກໍມາກົດຄລິກໂຕນີ້ ກົດ Control ຄ້າງເນາະ ຄລິກໃຫ້ໝາຍຕິກສາມອັນໂຕນີ້ເນາະ ແລ້ວກໍປັບຕຳແໜ່ງໃຫ້ມັນພໍດີພໍງາມເນາະ ປະມານກົງກາງ. ແລ້ວຫຼັງຈາກນັ້ນໃຫ້ມາກົດ Control ກັບປຸ່ມ Alternate ຄ້າງ ແລ້ວກໍໃຫ້ມັນລາກເນາະ ປະມານນີ້ ໃຫ້ມັນລະຫວ່າງຂອງຮູບເນາະ ໃຫ້ມັນພໍດີພໍງາມ ເພື່ອວ່າເຮົາຈະມາຕັດໃຫ້ມັນພໍດີເລີຍເນາະ. ແລ້ວໂຕຕໍ່ໄປກໍກົດ Control ກັບປຸ່ມ Alternate ຄ້າງໄວ້ຕໍ່ເນາະ ໃຫ້ມັນລາກຂຶ້ນ ໃຫ້ພໍດີພໍງາມ ປະມານນີ້. ໂຕນີ້ຈຶ່ງຖືວ່າເປັນທີ່ຮຽບຮ້ອຍໝົດແລ້ວເນາະ ປະມານນີ້. ແລ້ວຫຼັງຈາກນັ້ນກໍມາກົດພິມ ກົດພິມແລ້ວກໍແລ້ວ ກົດຕັ້ງຄ່າຕ່າງໆ ແລ້ວກົດພິມເລີຍເນາະ. ບາດນີ້ກໍລະນີວ່າເຮົາຢາກເຊບຮູບພາບໂຕທີໜຶ່ງໂຕນີ້ປະໄວ້ ໃຫ້ເຂົ້າມາບ່ອນ File ນີ້ ແລ້ວໃຫ້ມາ Save As ນີ້ ແລ້ວຫຼັງຈາກນັ້ນໃຫ້ມາເລືອກເອົາບ່ອນເຊບເນາະ. ຍົກຕົວຢ່າງ ຂ້ອຍຊິເອົາໄປເຊບໄຟລ໌ຢູ່ເດັສທັອບ ເດັສທັອບເນາະ. ແລ້ວໃຫ້ເລືອກເປັນໄຟລ໌ເຈເປັກນີ້ເນາະ ແລ້ວໃຫ້ກົດເຊບ. ຕົວນີ້ໃຫ້ເອົາຂຶ້ນຈ້ຳເນາະ ຄວາມລະອຽດເນາະ. ລອງເບິ່ງ ຕົວນີ້ຈະເປັນຮູບຂະໜາດ 3.4 ໂຕທີ່ແບບບໍ່ໄດ້ປ່ຽນພາບພື້ນຫຼັງ ຫຼືວ່າບໍ່ໄດ້ໃສ່ຊື່ສູດຫຍັງເນາະ. ຕົວນີ້ຈະເປັນແບບທຳມະດາ. ບາດນີ້ເຮົາມາເບິ່ງວິທີປ່ຽນໃສ່ສູດ ຫຼືວ່າໃສ່ອັນສີພື້ນຫຼັງ ຫຼືວ່າໃສ່ພາບພື້ນຫຼັງຕ່າງໆເນາະ. ບາດນີ້ເຮົາມາເບິ່ງວິທີກັນເນາະ. ຕົວນີ້ຂ້າເຈົ້າຈະປິດອອກກ່ອນ. ຂ້າເຈົ້າຈະມາເລືອກເບິ່ງໃນພາບເນາະ ພາບຂອງໃສ່ ຊອກຄືເກົ່າເນາະ. ປະມານນີ້. ຫຼັງຈາກນັ້ນໄດ້ເຂົ້າມາປະມານນີ້ ເຮົາກໍມາຄຣອບມັນກ່ອນ ໃຫ້ມັນສັດສ່ວນມັນພໍດີເນາະ. ແລ້ວທີ່ສຳຄັນຢ່າລືມວ່າເຮົາຊິເຮັດຮູບຂະໜາດໃດ. ຍົກຕົວຢ່າງ 3x4 ກໍຕ້ອງມາປັບຕົວນີ້ເປັນ 3 ຕົວນີ້ເປັນ 4 ເນາະ. ຖ້າວ່າ 4x6 ຫຼືວ່າ 2x2.5 ກໍປັບບ່ອນນີ້ກ່ອນເນາະ ເພື່ອວ່າໃຫ້ມັນໄດ້ສັດສ່ວນ. ເຮົາຈະເລືອກປະມານນີ້ ມາທີ່ຕົວນີ້ ແລ້ວໃຫ້ມາ select select ຄື select ຈະແມ່ນຕົວທີສີ່ຕົວນີ້ ເທິງຕົວຂອບນີ້ ແລ້ວກໍມາລາກອັນນີ້ເນາະ ລາກມັນ select ເອົາຕົວຄົນອັນນີ້ເນາະ ຕົວເນາະ. ບາດນີ້ກໍລະນີວ່າແບບມັນເປັນແນວນີ້ເນາະ select ມັນບໍ່ໝົດ ໃຫ້ມາກົດ select ໄປ. ບາດນີ້ກໍລະນີວ່າຢາກເອົາຕົວນີ້ເຂົ້າ ໃຫ້ກົດປຸ່ມ alternate ຄ້າງເຂົ້າກ່ອນ ຈຶ່ງມາໂພສມັນຕົວນີ້ເນາະ ປະມານນີ້. ແລ້ວຫຼັງຈາກນັ້ນໃຫ້ມາຄລິກຂວາຕົວນີ້ເນາະ ແລ້ວກໍມາເລືອກ layer. ຈະສັງເກດຕົວນີ້ຈະມີສອງ layer ເພາະສະນັ້ນໃຫ້ລຶບ layer ຕົວທີໜຶ່ງອອກກ່ອນ ຕົວທີສອງຍັງຢູ່ເນາະ ຫຼືວ່າປິດຕາກໍໄດ້ເນາະ. ແລ້ວຫຼັງຈາກນັ້ນໃຫ້ມາສ້າງ folder ຕົວມັນ ສ້າງບໍ່ແມ່ນ folder ເນາະ ຂໍໂທດ ສ້າງ layer ຕົວມັນ ແລ້ວຈະໄດ້ layer ມາຕົວມັນ. ແລ້ວສົມມຸດເຮົາຢາກປ່ຽນເປັນສີຂາວ ຫຼືວ່າສີຟ້າ ຄລິກຕົວນີ້ເນາະ ແລ້ວກໍມາເລືອກສີວ່າເຮົາຕ້ອງການສີຫຍັງ. ຕ້ອງການສີຟ້າກໍມາເລືອກສີຟ້າຕົວນີ້ ຕ້ອງການສີຂາວກໍເລືອກສີຂາວ ປະມານນີ້ເນາະ. ແລ້ວຫຼັງຈາກນັ້ນມາກົດໂອເຄປຶບ ແລ້ວໃຫ້ມາເລືອກຕົວນີ້ ຕົວນີ້ໃຫ້ເລືອກເອົາຕົວທີສອງ ແມ່ນເນາະ. ໃຫ້ມາເລືອກຕົວນີ້ ໃຫ້ເລືອກເອົາໂຕນກ່ອງທາສີນີ້ ກໍຈະມາຄລິກໃສ່ປຶບ ມັນຈະໄດ້ປະມານນີ້ເນາະ. ແລ້ວຍົກຮູບຕົວນີ້ຂຶ້ນໄປທາງເທິງ ເທິງສີຂາວນີ້ layer ສີຂາວນີ້ເນາະ ນີ້. ແລ້ວຫຼັງຈາກນັ້ນມາກົດຕົວນີ້ ແລ້ວໄປເລືອກບ່ອນສູດຂອງເຮົາຈະໃສ່ເນາະ ເລືອກ ຂ້າພະເຈົ້າຈະສູດຕົວນີ້ ເລືອກໃສ່ນີ້. ແລ້ວຫຼັງຈາກນັ້ນມາຂະຫຍາຍສູດໃຫຍ່ເນາະ ສູດໝໍ່ໆເນາະ. ຂະຫຍາຍທາງຂ້າງໃຫ້ກົດປຸ່ມ Shift ເດີ ເຮົາຂະຫຍາຍທາງຂ້າງໃຫ້ກົດປຸ່ມ Shift ກົດມາເນາະ ລາກມາ ຊຸມສັດສ່ວນດີບໍ່ງາມ ສູດໝໍ່ໆເນາະ ປະມານນີ້. ງາມ ຕົວນີ້ມັນຢາກຈອກ ປະມານນີ້ເນາະ. ຫຼັງຈາກນັ້ນມາກົດຕົວໝາຍເຄື່ອງໝາຍຖືກປຶບ ມັນຈະໄດ້ປະມານນີ້ເນາະ. ແລ້ວຫຼັງຈາກນັ້ນໃຫ້ມາຄຣອບຮູບພາບ ຄຣອບໃສ່ຕົວຄຣອບຄືເກົ່ານີ້ ຕູດມາ ມັນພໍດີ ພໍງາມ ປະມານນີ້. ຫຼັງຈາກນັ້ນໃຫ້ມັນກົດຕົວນີ້ປຶບ ເຂົ້າມາຕິກປຶບ ນີ້ຈະໄດ້ປະມານນີ້ເນາະ. ແລ້ວນີ້ສັງເກດເບິ່ງທາງຂ້າງນີ້ ມັນຍັງເປັນເສື້ອຕົວທາງໃນເນາະ. ເພາະສະນັ້ນໃຫ້ມາໃສ່ເຄື່ອງໝາຍຕົວເທິງນີ້ ຕົວເທິງຕົວໃສ່ທາສີຫັ້ນປຶບ ແລ້ວມາເລືອກຕົວຄົນເນາະ. ຖ້າວ່າຢາກລຶບຕົວຄົນ ແລ້ວເລືອກຕົວຄົນກ່ອນ ແລ້ວກໍມາປັບຕົວນີ້ ໂຕນີ້ໃຫ້ຄລິກຂວາ ແລ້ວໂຕນີ້ແມ່ນປັບບາດຂອງມັນເນາະ ໃສ່ນີ້ເປັນບາດຂອງມັນ. ແລ້ວໂຕນີ້ຈະເປັນຄວາມເຂັ້ມຄວາມຈາງຂອງມັນເນາະ ຄວາມເຂັ້ມຄວາມຈາງຂອງບາດ ເວລາໄປບາດ ເອົາໃຫ້ມັນໜ້ອຍໆເນາະ ໃຫ້ມັນຄ່ອຍດຶງໄປ ຄ່ອຍດຶງໄປ ແລ້ວຖືກເສື້ອນີ້ ຫຼືວ່າຊິມາກົດຕໍ່ rolling ກໍໄດ້ເນາະ. ປັບຄ່ອຍດຶງໄປເນາະ ມັນທີ່ບໍ່ງາມເນາະ ຄ່ອຍດຶງໄປ ດຶງໄປ ຄ່ອຍດຶງໄປ. ປະມານນີ້ ໜ້າຈະໄດ້ແລ້ວເນາະ ປະມານນີ້. ໂຕນີ້ແມ່ນສູດ ຄ່ອຍໄປເນາະ. ແລ້ວຫຼັງຈາກນັ້ນເຮົາກໍມາລວມເລເຢີ ວິທີລວມເລເຢີແມ່ນໃຫ້ກົດປຸ່ມຄອນໂທຣກັບຊີບຕົວ E ເນາະ ແລ້ວໃຫ້ມັນດຶງແສງຂຶ້ນຕົວໜ້ອຍ ກໍລະນີວ່າເນາະ ມັນດຶງແສງຂຶ້ນປຶບ ແສງຕົວນີ້ຂຶ້ນເຕັມ ປະມານນີ້. ຖ້າກົດເຮົາກໍດຶງລົງ ປະມານນີ້ເນາະ. ແລ້ວຫຼັງຈາກນັ້ນໃຫ້ມັນເຂົ້າເປັນອີເມຈເນາະ ລວມເລເຢີເນາະ ຄອນໂທຣຊີບຕົວ E ນີ້. ແລ້ວຫຼັງຈາກນັ້ນເຂົາໃຫ້ເຂົ້າອີເມຈ ອີເມຈໃສ່ນີ້ ແລ້ວໃຫ້ມາຕັ້ງຂະໜາດຂອງຮູບວ່າເຮົາຕ້ອງການຂະໜາດສ່ຳໃດເນາະ. ກົດ ເມື່ອກີ້ນີ້ເຂົາເຈົ້າໄດ້ຕັ້ງຂະໜາດ 3x4 ເນາະ ມາສາມນີ້ ແລ້ວເຣໂຊລູຊັນໃຫ້ເອົາເປັນຊັງຕີແມັດ ນີ້ປ່ຽນເປັນຊັງຕີແມັດ ໃຫ້ເອົາ 300 ປະມານນີ້. ບາດນີ້ກໍລະນີວ່າເຮົາຢາກປິ່ນ ເຮົາກໍເຂົ້າບ່ອນປາຍເນາະ ປາຍ ແລ້ວຫຼັງຈາກນັ້ນໂຕນີ້ໃຫ້ຕັ້ງ 10 55 ກໍລະນີວ່າເຮົາປິ່ນຕົວເຈ້ຍ ຕົວ 4x6 ອິນ ຫຼືວ່າ 10x15 ເນາະ ໂຕນີ້ເຣໂຊລູຊັນ 300 ນີ້ ແລ້ວໃຫ້ຍົກຮູບໂຕນີ້ມາວາງໃສ່ໂຕທີ່ເຮົາຕັ້ງກີ້ນີ້ ມາວາງປະມານນີ້ ແລ້ວຈັດຕຳແໜ່ງໃຫ້ມັນພໍດີງາມ. ວິທີກັອບປີ້ ຫຼືວ່າວິທີດຶງຮູບມາກ່ອນ ດຶງມາກ່ອນ ບາດນີ້ເຮົາມາກົດຄອນໂທຣ ຖ້າຟັງ ຈິງກໍສ້າງເລເຢີໄດ້ເນາະ ຊູມອອກ ປັບໃຫ້ມັນພໍດີງາມປະມານນີ້. ກົດຄອນໂທຣກັບປຸ່ມອັລເຕີເນດເອົາຄ້າງປະໄວ້ ປະມານນີ້ ແລ້ວກໍດຶງລົງມາຕື່ມ.